ມື້ນີ້ມາສະກັບອີກ. ຈັດໄປ ຕະປູຂອງໜ້າ. ຖ້າເບິ່ງມື້ອື່ນເຊົ້າເດີ. ມາດູສະພາບໜ້າຕາທີ່ໃສ່ແລ້ວ. ຍ່າງມາ ຍ່າງມາ ເບິ່ງບ່ອນໃໝ່. ກິນໃໝ່. ມົນມາເຂົ້າແຮງ ມາໄດ້ໄມ້ທີສອງພີ່ນ້ອງ. ບ່ອນນີ້ແຫຼະ ໄມ້ທີສອງກັນ ຈັດໄປ. ຫຼັງທີສາມຕາມມາ ນີ້ ຂອງ ນີ້ພີ່ນ້ອງເອີຍ ພຸ້ນ ເບິ່ງແຕ່ຮອຍມັນ ຮອຍມັນທີ່ເອົາ ຟາງ ຄອມແຂວນ. ພຸ້ນ ເອົາເປັນວ່າມື້ອື່ນເຊົ້າມາລໍລຸ້ນນຳກັນ. ມາ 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 ມາຍາມຄັບກັນ ວ່າມັນຈະໝານໄໝມື້ນີ້. ມາເອົາຫຼັງທຳອິດ ວ່າມັນຈະເປັນຈັ່ງໃດ. ໂອ້ໂຫ ດົນແທ້ ດົນແທ້ ນີ້ຫຼັງທຳອິດນີ້ ນີ້ ດູເອົາ ດູເອົາ ເສະ ອີໂດນັດ ຫຼັງທຳອິດໄດ໋ນີ້ ໝານປານນີ້ຫັ້ນບໍ? ຫຼັງທີສອງຕໍ່ ຫຼັງທີສອງ ຢູ່ໃກ້ໆກັນນີ້ເອງ. ນີ້ ຫຼັງທີສອງ. ໂອ້ ຫຶກໂຕຫໍຂີ້ແມວນີ້ ນີ້ ໂຕຫໍຂີ້ແມວນີ້. ໜູນ້ອຍກິນກ່ອນ ເອົາໄປ ສອງໂຕລະພີ່ນ້ອງ. ມາຫຼັງທີສາມ ຫຼັງທີສາມ. ໃສ່ ຢຽບເອົາຊ້ຳຍາຫັ້ນນະ. ໂອ້ ໂຕໃຫຍ່ເກີນ ໂຕແຄ່ນີ້ມັນຖືກໄດ້ຈັ່ງໃດວະ ນີ້. ໂອ້ໂຫ ໄປ ໄປ ໄປເບິ່ງຫຼັງໃໝ່ ສາມຫຼັງແລ້ວ. ໂອ້ ຫຼັງນີ້ບໍ່ກິນພີ່ນ້ອງເອີຍ ໂອ້ ມັນແຕບເຫຍື່ອປູຄັບ. ມາດູອີກສອງຫຼັງ ອີກສອງຫຼັງວ່າມັນຈະຕິດໄໝ. ສວນມາຫົກຂະໜາດພີ່ນ້ອງ. ວ່າມັນຈະຖືກໄໝ ຂວາຍມັນພີ່ນ້ອງເອີຍ ຂວາຍມັນ. ເບິ່ງຈາກລັກສະນະແລ້ວ ໜ້າຈະບໍ່ຖືກພີ່ນ້ອງ ຍັງຄືເກົ່າ. ນີ້ ສອງຫຼັງຍັງເບິດເລີຍ. ມັນເບິ່ງຫາ